大家好 ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຈິນຈິນ Channel. ມື້ນີ້ຈິນ老师ຈະມາສອນພາສາຈີນ 24 ປະໂຫຍກທີ່ໃຊ້ສົນທະນາກັບຄົນຈີນ. ເຮົາມາເລີ່ມຮຽນນຳກັນເລີຍ. 你家有几口人？ ຄອບຄົວເຈົ້າມີຈັກຄົນ? 我家有五口人。 ຄອບຄົວຂ້ອຍມີຫ້າຄົນ. 你喜欢吃什么？ ເຈົ້າມັກກິນຫຍັງ? 我喜欢吃面条。 ຂ້ອຍມັກກິນເຝີ ຫຼືວ່າກິນໝີ່ກໍໄດ້. 你结婚了吗？ ເຈົ້າແຕ່ງງານລະຫວາ? 我还没结婚。 ຂ້ອຍຍັງບໍ່ທັນແຕ່ງງານ. 你会开车吗？ ເຈົ້າຂັບລົດເປັນບໍ່? 我不会开车。 ຂ້ອຍຂັບລົດບໍ່ເປັນ. 你爱我吗？ ເຈົ້າຮັກຂ້ອຍບໍ່? 我很爱你。 ຂ້ອຍຮັກເຈົ້າທີ່ສຸດເລີຍ. 你叫什么名字？ ເຈົ້າຊື່ຫຍັງ ຫຼືວ່າເຈົ້າມີຊື່ວ່າແນວໃດ? 我叫珍妮。 ຂ້ອຍຊື່ວ່າເຈນນີ. 这首歌你听过吗？ ເຈົ້າເຄີຍຟັງເພງນີ້ບໍ່? 我没听过。 ຂ້ອຍບໍ່ເຄີຍຟັງ ຫຼືວ່າຂ້ອຍບໍ່ເຄີຍຟັງມາກ່ອນ. 你是哪国人？ ເຈົ້າແມ່ນຄົນປະເທດໃດ? 我是老挝人。 ຂ້ອຍແມ່ນຄົນລາວ. 你会说汉语吗？ ເຈົ້າເວົ້າພາສາຈີນເປັນບໍ່? 我会说一点儿。 ຂ້ອຍເວົ້າໄດ້ໜ້ອຍໜຶ່ງ. 你要买什么？ ເຈົ້າຈະຊື້ຫຍັງບໍ່? 我想买水果。 ຂ້ອຍຄິດຢາກຊື້ໝາກໄມ້. 现在几点了？ ດຽວນີ້ຈັກໂມງແລ້ວ? 现在6点了。 ດຽວນີ້ 6 ໂມງແລ້ວ. 今天你有空吗？ ມື້ນີ້ເຈົ້າວ່າງຢູ່ຫວາ? 今天我很忙。 ມື້ນີ້ຂ້ອຍຄາວຽກ ຫຼືວ່າຂ້ອຍມີວຽກຫຼາຍ. ເປັນແນວໃດທຸກຄົນທີ່ໄດ້ຮຽນພາສາຈີນ 24 ປະໂຫຍກທີ່ໃຊ້ສົນທະນາກັບຄົນຈີນ? ບໍ່ຍາກເລີຍແມ່ນບໍ່? ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມ ເພື່ອບໍ່ພາດສາລະຄວາມຮູ້ດີໆທີ່ຈິນເລົາຊື່ເອົາມາແບ່ງປັນ.